ສະບາຍດີທຸກຄົນ. ໃນບົດຮຽນນີ້ເຮົາຈະກັບມາຝຶກການອອກສຽງສະຫຼະ A E I O U ອີກຄັ້ງໜຶ່ງ, ແຕ່ວ່າຄັ້ງນີ້ເຮົາຈະຕື່ມສະຫຼະ E ຢູ່ທ້າຍຂອງຄຳສັບ. ເພາະວ່າສະຫຼະ E ຢູ່ທ້າຍຂອງຄຳສັບນີ້ ສ່ວນຫຼາຍຈະບໍ່ອອກສຽງ, ແຕ່ວ່າມັນຈະປ່ຽນສຽງສະຫຼະຢູ່ໜ້າ. ເລີ່ມດ້ວຍສະຫຼະ A. ສະຫຼະ A ຕາມທີ່ເຮົາເຄີຍຮຽນມາກ່ອນນີ້ ຈະອອກສຽງ ແອະ ກັບ ແອ, ແຕ່ວ່າຖ້າມີ E ຢູ່ທ້າຍ ຈະປ່ຽນສຽງເປັນ ເອະ ກັບ ເອ. ຕໍ່ໄປເຮົາຈະອ່ານຄຳສັບເລີຍ at ຖ້າຕື່ມ E ຢູ່ທ້າຍ ate, fat ຖ້າຕື່ມ E ຢູ່ທ້າຍ fate, cap ຕື່ມ E cape, gap ຕື່ມ E gape, mat ຕື່ມ E mate, bath ຕື່ມ E bathe, past ຕື່ມ E paste. ຕໍ່ໄປຈະເປັນສຽງເບົາ, ສຽງເຍີ້ນ bad ຕື່ມ E bade, cam ຕື່ມ E came, can ຕື່ມ E cane, tam ຕື່ມ E tame, pan ຕື່ມ E pain, plan ຕື່ມ E plane. ຕໍ່ໄປສະຫຼະ E ຕາມທີ່ເຮົາຮຽນມາແຕ່ກ່ອນ, ສະຫຼະ E ຈະອອກສອງສຽງ ແອະ ແອ ກໍໄດ້ ຫຼື ເອະ ເອ ກໍໄດ້, ແຕ່ວ່າຖ້າມີ E ມາຕື່ມຢູ່ທ້າຍ ມັນຈະອອກ ອິ ອີ. ຍົກຕົວຢ່າງ met ຖ້າຕື່ມ E ຈະອອກ meet, pet ຖ້າຕື່ມ E ຢູ່ທ້າຍຈະອອກ pete. ຄຳສັບອື່ນກໍຄື crete, concrete, compete, complete, delete, eek. ຈຳນວນນີ້ແມ່ນຄຳສັບທີ່ມີສຽງສັ້ນ, ສຽງເນັ້ນ. ຕໍ່ໄປແມ່ນຕົວຢ່າງຄຳສັບທີ່ອອກສະຫຼະ E ແບບເບົາໆ ຍາວໆ. ຍົກຕົວຢ່າງ mem, M E M ຖ້າຕື່ມ E ຢູ່ທ້າຍຈະອອກສະຫຼະ E meme. ຕໍ່ໄປ creme ຖ້າຕື່ມ E ຢູ່ທ້າຍ cream. ຕົວຢ່າງອື່ນໆກໍຄື eve, theme, scheme, serene, supreme, scene, scenery, convene. ຕໍ່ມາແມ່ນສະຫຼະ I ປົກກະຕິມັນຈະອອກ ອິ ສັ້ນ ອີ ຍາວ, ແຕ່ວ່າເມື່ອໃດຕື່ມສະຫຼະ E ຢູ່ທ້າຍ ມັນຈະອອກ ໄອ ສັ້ນ ອາຍ ຍາວ. ຍົກຕົວຢ່າງສຽງສັ້ນ bit ຕື່ມ E bite, kit ຕື່ມ E kite, mit ຕື່ມ E mite, sit ຕື່ມ E site, pip ຕື່ມ E pipe, rip ຕື່ມ E ripe, trip ຕື່ມ E tripe, strip ຕື່ມ E stripe. ຕໍ່ມາແມ່ນສຽງຍາວຂອງສະຫຼະ I bid ຖ້າບໍ່ມີ E ປະຕື່ມ ອີ ບາຍດ. ຮິດ ຕື່ມ ອີ ຮາຍດ. ທິມ ຕື່ມ ອີ ທາຍມ. ດິມ ຕື່ມ ອີ ດາຍມ. ດິນ ຕື່ມ ອີ ດາຍນ. ຟິນ ຕື່ມ ອີ ຟາຍນ. ພິນ ຕື່ມ ອີ ພາຍນ. ວິນ ຕື່ມ ອີ ວາຍນ. ຊິນ ຕື່ມ ອີ ຊາຍນ. ຊິນ ຕື່ມ ອີ ຊາຍນ. ສລິມ ຕື່ມ ອີ ສລາຍມ. ຕໍ່ມາ ເຮົາຈະມີການທົດສອບສັ້ນໆ ທີ່ເອີ້ນວ່າ ຄວິດ. ຂ້ອຍຈະເປັນຜູ້ອ່ານຄຳສັບ ແລ້ວໃຫ້ເຈົ້າຂຽນຕາມ. ຂຽນໃສ່ເຈ້ຍກໍໄດ້ ຫຼື ຂຽນໃສ່ຄອມເມັນຢູ່ລຸ່ມນີ້ກໍໄດ້. ຖ້າຫາກວ່າຍາມໃດຂ້ອຍມີເວລາແລ້ວ ຂ້ອຍຈະກວດເບິ່ງ. ເລີ່ມເລີຍ. ແຄມ ເຄມ ແກັບ ເກບ ແມັດ ເມດ ແພັດ ພີດ ແມັມ ມີມ ບິດ ບາຍດ ຊິດ ໄຊດ ຊິນ ຊາຍນ.